ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທະນາຄານພັດທະນາອາຊີ ຫຼື ADB ໄດ້ຮ່ວມກັນໃນການຈັດພິທີສະເຫຼີມສະຫຼອງຄົບຮອບ 60 ປີ ແຫ່ງການເປັນຄູ່ຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ADB. ໃນວັນທີ 26 ມີນາ 2026 ຢູ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທະນາຄານພັດທະນາອາຊີ ຫຼື ADB ໄດ້ຮ່ວມກັນຈັດພິທີສະເຫຼີມສະຫຼອງຄົບຮອບ 60 ປີ ແຫ່ງການເປັນຄູ່ຮ່ວມມືລະຫວ່າງລາວ ແລະ ADB ໂດຍໃຫ້ກຽດຕາງໜ້າຈາກທັງສອງຝ່າຍ ມີທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ມາສາໂຕະ ຄັນດະ ປະທານທະນາຄານພັດທະນາອາຊີ. Let us continue to strengthen our partnership as we move toward a prosperous, resilient ໃນໂອກາດສຳຄັນດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ໃຫ້ກຽດຂຶ້ນກ່າວເປີດພິທີ ໂດຍໄດ້ຍົກໃຫ້ເຫັນບັນດາຜົນສຳເລັດຂອງການພົວພັນຮ່ວມມືລະຫວ່າງລາວ ແລະ ADB ຕະຫຼອດໄລຍະຫົກທົດສະວັດຜ່ານມາ, ຊຶ່ງເຫັນໄດ້ວ່າ ADB ແມ່ນຄູ່ຮ່ວມມືທີ່ໜັກແໜ້ນ, ຊຶ່ງໃຫ້ການຊ່ວຍເຫຼືອ ສປປ ລາວ ໃນການພັດທະນາພື້ນຖານໂຄງລ່າງທີ່ສຳຄັນ, ອັນເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະດ້ານການລົງທຶນ, ພະລັງງານ, ການພັດທະນາຊັບພະຍາກອນມະນຸດ, ສາທາລະນະສຸກ ແລະ ກະສິກຳ. ຄຽງຄູ່ກັນນັ້ນ, ADB ຍັງເປັນຄູ່ຮ່ວມມືທີ່ມີຄວາມເຊື່ອຖື, ຊຶ່ງໄດ້ໃຫ້ການຊ່ວຍເຫຼືອທີ່ສຳຄັນ ແລະ ທັນການໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮັບມືກັບບັນຫາທາງດ້ານເສດຖະກິດ, ການແຜ່ລະບາດຂອງພະຍາດໂຄວິດ-19 ແລະ ໄພພິບັດທາງທຳມະຊາດ. Stable future for the Lao PDR as well as Asian ທ່ານ ທອງສະຫວັນ ພົມວິຫານ ຍັງໄດ້ເນັ້ນເຖິງຄວາມສຳຄັນໃນການສືບຕໍ່ຈັດຕັ້ງປະຕິບັດຍຸດທະສາດການເປັນຄູ່ຮ່ວມມືລະດັບປະເທດ ສົກປີ 2024 ຫາ 2028 ລະຫວ່າງລາວ ແລະ ADB ເພື່ອຫັນເປັນໂຄງສ້າງເສດຖະກິດໄປສູ່ຄຸນນະພາບໃໝ່, ພ້ອມທັງໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອ ແລະ ສະໜັບສະໜູນອັນລ້ຳຄ່າຂອງ ADB ໃຫ້ແກ່ ສປປ ລາວ ໃນຕະຫຼອດໄລຍະ 60 ປີຜ່ານມາ, ຊຶ່ງໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. Delegation on your visit to the Lao ໂອກາດນີ້, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຂຶ້ນກ່າວຄຳເຫັນອວຍພອນເນື່ອງໃນໂອກາດສຳຄັນດັ່ງກ່າວ. Individuals work relentlessly to build a stronger economy and better society. ສ່ວນທ່ານປະທານ ADB ກໍໄດ້ຂຶ້ນກ່າວຄຳເຫັນ ໂດຍເນັ້ນຢ້ຳຄືນຜົນສຳເລັດຂອງການຮ່ວມມືລະຫວ່າງລາວ ແລະ ADB ໃນໄລຍະຜ່ານມາຈົນເຖິງປັດຈຸບັນ, ພ້ອມທັງໄດ້ສືບຕໍ່ໃຫ້ຄຳໝາຍໝັ້ນທີ່ຈະໃຫ້ການຊຸກຍູ້ຊ່ວຍເຫຼືອ ແລະ ສະໜັບສະໜູນ ສປປ ລາວ ໃນການຈັດຕັ້ງປະຕິບັດແຜນຍຸດທະສາດການຮ່ວມມືລະຫວ່າງລາວ ແລະ ADB ກໍຄືປີ 2024 ຫາ 2028 ໃຫ້ເປັນຮູບປະທຳຂຶ້ນເທື່ອລະກ້າວ, ແນໃສ່ປະກອບສ່ວນເຂົ້າໃນການຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ຄືປີ 2026 ຫາ 2030 ຂອງ ສປປ ລາວ, ກໍຄືການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ໃນໂອກາດອັນສະຫງ່າລາສີນີ້ ໄດ້ມີການພົບປະສອງຝ່າຍ ລະຫວ່າງທ່ານ ທອງສະຫວັນ ພົມວິຫານ ແລະ ທ່ານ ມາສາໂຕະ ຄັນດະ ເພື່ອປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນໃນການຊຸກຍູ້ສົ່ງເສີມການພົວພັນຮ່ວມມືລະຫວ່າງລາວ ແລະ ADB ໃນປັດຈຸບັນ ກໍຄືໃນຕໍ່ໜ້າ. Three, two, one. ພ້ອມດຽວກັນນີ້ ຍັງໄດ້ຮ່ວມກັນເປີດງານວາງສະແດງຮູບພາບ ແລະ ຮັບຊົມວິດີໂອກ່ຽວກັບຜົນງານການຮ່ວມມືລະຫວ່າງລາວ ແລະ ADB ຕະຫຼອດໄລຍະ 60 ປີຜ່ານມາ.